ນໂພສີ ບ້ານຫອມ ບ້ານຫອມ ຢູ່ບ້ານຫອມເພິ່ນວ່າແມ່ນບ້ານໂພສີ ມີສວນມີຫຍັງຫຼາຍຄັກ ມາຕັ້ງແຕ່ກ່ອນໂຄວິດ ແລ້ວປານນີ້ຫາກໍໄດ້ມາ ກໍບໍ່ມີເຂົາເກັບຜັກຫຍັງຢູ່ເດ້ເນາະ ຊິໄປຈອດຊື້ນີ້ ຕອນແລງໆເຂົາເກັບໝາກເລັ່ນ ເຮັດຄັກແລ້ວ ເຂົາເຮັດສວນແຖວນີ້ ເຫັນບໍ່ ເຮັດສວນເບິດນະ ແຖວບ້ານຫອມ. ຖ່າຍຕັ້ງແຕ່ທາງແວະເຂົ້າ ໂອ້ ຄັກເນາະ ດິນແຖວນີ້ມັນສົມພໍປູກຄັກ ມັນງາມຫັ້ນແຫຼະ ເປັນດິນສີດຳໆ ດິນແຄມຂອງ ໃກ້ຂອງ ທົ່ງນານີ້ ນີ້ເຂົາເຈົ້າກໍປູກຫອມເດີເນາະ ປິ່ນໃຫ້ເບິ່ງເດີ ປູກຫອມ. ມີແຕ່ສວນ ມີແຕ່ເຮືອນຢູ່ທາງໃນ ແຕ່ວ່າກໍຄັກໆ ອັນນີ້ມີຫຍັງ ກ້າຫວາ ກ້າ ຫຍ້າ ອາຈານຄຳເຕີມ ອາຈານຄຳ ຄຳຫຍັງຫວາ ຄຳຕຸນ ວົງສະນິດ ຄຳຕຸນ ວົງສະນິດ ແລະອາຈານຫຍັງອີກ ອາຈານ ຄຳພຸດ ເຄນກິດຕິສັກ ໂອ້ ຊິໄປເຈີ ຊິໄປພົບກັບອາຈານໃຫຍ່ ອາຈານພໍ່ ສາມອາຈານ ສີ່ອາຈານພົງເພັດ ມາກິນເຂົ້າ ເພິ່ນເຊີນມາກິນເຂົ້າ ນີ້ ລະວັງດາດເດີ ເຂົາເຈົ້າກໍນັ່ງມາລ້ອມປ້ອມແປ້ມ ຂາຍເຄື່ອງຂາຍຂອງ ເພິ່ນນັ່ງເນາະ ເຂົາເຈົ້າເລີກຮົ້ວເລີກສວນມາ ໂອ້ ຫຼິ້ນໝາກກະລັອກອີກ ຈຸ້ມນັ້ນກໍຊິແມ່ນຫຼິ້ນໝາກກະລັອກນັ້ນ ມັນຫອມນີ້ ໂອ້ຍ ສຸດຍອດແລ້ວ ເຂົາມັກ ໂອ້ ອັນນີ້ໃຈ້ຜັກ ອັນນີ້ນະ ໃຈ້ຜັກ ໃຫ້ມັນລົງໄປຊື້ຜັກເຂົາ ຜັກອີ່ຫຍັງວະ ຜັກຫອມນັ້ນເນາະ ໂອ້ ບິດໃບຖິ້ມບັກຫຼາຍໆ ໃຫ້ກະຕ່າຍພຸ້ນເດ້ ຖ່າຍຢູ່ໄກເອົາ ຖ່າຍຢູ່ໄກມັນກໍບໍ່ຄັກແລ້ວສຽງ. ປີ້ງປານິນ ແຊບໆເດ້ນີ້ນະ ປີ້ງໄກ່ ປີ້ງປານິນ ລາບ ຜັກ. ເອົາ ຊ່ວງຕໍ່ໄປ ເຂົ້າໄປອາຈານພູວຽງເຮົາເດີ ອາຈານກິດຕິສັກ ຂ້າພະເຈົ້າເຫັນເພິ່ນແຕ່ນ້ອຍ ມື້ນີ້ດີໃຈຫຼາຍ ໄດ້ເຫັນອາຈານຕົວຈິງ ເນາະ.